ສະບາຍດີທ່ານຜູ້ຊົມທີ່ເຂົ້າມາຮັບຊົມ, ຝາກໄລ ຝາກແຊ ຝາກກົດຕິດຕາມຊ່ອງຢູທູບບ່າວໄພວອນນຳເດີ້. ສຳລັບມື້ນີ້ເອົາຂະບວນການແຫ່ພະທາດກອງເຂົ້າໃຫຍ່ພີ່ນ້ອງ. ສຳລັບບັນຍາກາດທີ່ທ່ານຜູ້ຊົມຮັບຊົມໃນຕອນນີ້ ກໍຄືບັນຍາກາດງານບຸນກອງເຂົ້າໃຫຍ່ພີ່ນ້ອງເນາະ, ທາງກຸ່ມບ້ານຢົງເພິ່ນໄດ້ຈັດຂຶ້ນພີ່ນ້ອງ. ເອົາບັນຍາກາດງາມໆ ມ່ວນໆ ມາຝາກມາຕ້ອນທ່ານຜູ້ຟັງເດີ້. ນີ້ແຫຼະ ໃຫ້ພໍ່ເອື້ອອຳນວຍໃນການ ແລ້ວກໍເພື່ອເປັນການຊຸກຍູ້ວຽກງານການທ່ອງທ່ຽວເນາະ ຢູ່ໃນອຳນາດ ຢູ່ໃນພື້ນຖານບ້ານຂອງພວກເຮົາ. ສະນັ້ນ ໂດຍ ເອົາແມ່ນດຽວກັນມານີ້ ໄດ້ຢູ່ເນາະ. ອັນໃດຈະວ່າ ທອດຜ້າປ່າທີ່ມາຈາກແຂວງສະຫວັນນະເຂດ ແລະ ບຸນຮ້ອຍວັນຂອງແມ່ເຖົ້າຄອງໃຈ ເມືອງຄຳໃສ ເພື່ອເປັນແລກປ່ຽນສິນຄ້າຂອງພໍ່ແມ່ປະຊາຊົນທີ່ນຳທາງດ້ານເສດຖະກິດການເງິນ. ງານດັ່ງກ່າວແມ່ນເປັນໄລຍະທາງ ແລະ ເປັນຕົວຢ່າງໃໝ່. ວັນທີ 18 ເດືອນ ສົມບູນ ທີ່ໃຫ້ກຽດເຂົ້າຮ່ວມ ແລະ ພະ ມີທ່ານ ໂທ ທະນູນ ເພແສງ ອະດີດຄະນະປະຈຳ ປະທານຄະນະເກົ່າ ຂັ້ນເມືອງ ກໍໃຫ້ກຽດເຂົ້າຮ່ວມເປັນປະທານ. ທີ່ມີຄວາມສາມັກຄີພ້ອມພຽງກັນຈັດງານບຸນປະເພ ຂໍອະນຸຍາດທ່ານ ໃບມອບສິດຂອງທ່ານເຈົ້າແຂວງປະຊາຊົນລາວ ສັນຕິພາບ.